ຂົ້າທາງໃດ? ໝາກມ່ວງມະພານກຳລັງຊິເອົາໄປປູກ ເຕັມລົດ ມີແຕ່ງາມໆ ຕົ້ນໜຶ່ງ 10,000 ກີບ ໃຜສົນໃຈກໍຕິດຕໍ່ໄດ້ເດີ ຫຼາຍ ນີ້ປະມານ ເອົາໄປມື້ນີ້ປະມານ 1,000 ຕົ້ນນີ້ແຫຼະ ບໍ່ເບິດດອກ ຍັງຫຼາຍຢູ່. ນີ້ເຈົ້າຂອງສວນຊິເອົາໄປປູກ ຈັກໜ້ອຍນີ້ເປັນອາເຊຍ ໂອ້ຍ ເຕັມລົດ ເຕັມລົດ ນາງໃຫຍ່ ນາງນ້ອຍເປັນຄົນເດ້ ນາງນ້ອຍ. ເອົາໄປຄົນ ເອົາທາງໃດອີກຫັ້ນ ແລ້ວລະບໍ່? ແລ້ວ ແລ້ວ ນີ້ຍັງຫຼາຍເດີພີ່ນ້ອງ ໃຜສົນໃຈຫັ້ນ ຕິດຕໍ່ໄດ້. ໂອ້ ມັນກໍກວ່າແລ້ວພັນ ກວ່າອີກ 2,000 ນີ້ກະ ນານນີ້ກໍຈະເຂົ້າ 100 ແຫຼະ 200 ຍັງຫຼາຍພີ່ນ້ອງ ໃຜສົນໃຈຢາກເອົາໄປປູກ ຕົ້ນໜຶ່ງ 10,000 ກີບ ຄັນເອົາຫຼາຍກໍຕື່ມໃຫ້ໄດ້ເດີ. ນີ້ມີແຕ່ງາມໆ ພໍດີປູກເລີຍນີ້ ປູກ 3 ປີ ອະນາໄມໄດ້ ນີ້ກໍໄດ້ເກັບໝາກແລ້ວໄດ໋. ມ່ວງມະພານຫຼາຍຢູ່ ແລ້ວກໍມີໝາກຈອງນຳ ໂອ້ຍ ໝາກຈອງ ໝາກຈອງກໍຫຼາຍເດີພີ່ນ້ອງ ມີແຕ່ງາມໆ. ໝາກຈອງນີ້ອາດຊິແພງໜ້ອຍໜຶ່ງ ເພາະວ່າມັນລາຄາໝາກມັນແພງຫຼາຍເນາະ ເຮົາຊື້ໝາກກ້ານີ້ ຕົ້ນໜຶ່ງຂາຍຢູ່ 25,000 ກີບເນາະ ສຳລັບຕົ້ນໜຶ່ງເນາະ. ໃຫຍ່ແລ້ວໄດ໋ ໝາກຈອງກໍງາມແລ້ວ ເອົາໄປປູກກໍຫຼາຍແລ້ວເນາະ ຫຼາຍພັນແລ້ວ ປູກແດ່ຂາຍແດ່. ນີ້ມີແຕ່ງາມໆ ເບ້ຍໝາກຈອງ ໃຫຍ່ເບິດ. ສາຍນັ້ນກໍມີ ສາຍນີ້ກໍມີ ທຸລຽນກໍມີເດ້ ໃຜສົນໃຈຕິດຕໍ່ໄດ້ເດີ. ມີທຸລຽນ ມີໝາກຕອງ. ຍັງນີ້ ຍັງນີ້ບໍ່ ບ່ອນປູກ ຍັງຫຼາຍຕັງ ຍັງຊິຂາຍຢູ່ນີ້ ຂາຍໃຫ້. ນີ້ ຍັງເທົ່າໃດພັນ ນີ້ ພວກມາຊ່ອຍມື້ນີ້ຫຼາຍຄົນ. ໃຜມາຊ່ອຍ? ເຂົາລົງໄປຂາຍເຄື່ອງ ຫົວ ອຸ້ຍ ງາມອີ່ຫຼີນີ້ ກຳລັງຊິເອົາເບ້ຍມ່ວງຂຶ້ນໄປປູກເດ້ນີ້. ງາມແຮງ ນີ້ໃສ່ລົດໄຖສາມຄັນ. ໃຫຍ່ເດີ ໃຜສົນໃຈຢາກປູກກະຕິດຕໍ່ໄດ້ ເບ້ຍໜຶ່ງ 10,000 ກີບ ເອົາໄປປະມານ 10 ຖ້ຽວໄດ້ນີ້. ນີ້ກຳລັງຂົນຂຶ້ນລົດ. ຖ້າໄດ້ເງິນໃນໝາກມ່ວງຫິມະພານກໍຊິຖືກະນາງມາອອກ. ຫຼາຍຄົນຊ່ອຍກັນ ຜູ້ຢືນດິນຊື່ກໍມີ. ວ່າໂລນແຫ່ງການນີ້ໄປສົ່ງ ຄັນເຂົາຕິດຕໍ່ມານີ້ ໂຫດເດ້. ນາງໃຫຍ່ນາງກາງມາຊ່ອຍນີ້ ໄປປູກ. ເບິ່ງຂາຍນົກລຸງວີກ່ອນ. ນີ້ ຍັງຫຼາຍຢູ່ເດີພີ່ນ້ອງເດີ ໃຜສົນໃຈກໍຕິດຕໍ່ມາໄດ້. ຕົ້ນໜຶ່ງມີລາຄາຢູ່ 10,000 ກີບເທົ່ານັ້ນແຫຼະ ຖ້າເອົາຫຼາຍກໍຕື່ມໃຫ້ອີກພີ້. ສົນໃຈກະມາເອົາໄດ້ເລີຍເດີ ຍັງຫຼາຍຢູ່ ກະຂາຍໂດຍສະເພາະໄດ໋ນີ້ ປູກແດ່ ປູກກັບຫຼາຍແຫຼະ ປູກກໍປະມານ 3-4 ພັນແລ້ວເນາະ ໃນປີນີ້ຍັງຫຼາຍ ກໍມີໝາກຈອງຂາຍແດ່ ນີ້ ງາມ. ໝາກຈອງອັນນີ້ ມີໝາກຈອງ ມີຄືເບ້ຍໝາກຈອງ ງາມແຮງເລີຍນີ້. ໝາກຈອງນີ້ລາຄາຊິແພງແດ່ນະ ເພາະວ່າມັນອັນນັ້ນ ມັນແພງຫຼາຍ ຊື້ໃນມັນ ຕົ້ນໜຶ່ງ 25,000 ກີບ. ມາຊ້າຍນີ້ກໍມີ ນີ້ກໍໝາກຈອງ ນີ້ ຊ້າຍນີ້ກໍມີຫຼາຍເດີ ໃຜສົນໃຈຢາກປູກມ່ວງມະພານ ຕິດຕໍ່. ໃຜສົນໃຈເອົາ 100 ຫຼືວ່າ 200 300 400 500 ຫຼືເອົາເປັນພັນກໍໄດ້ ມັນຍັງຫຼາຍຢູ່. ໂຕນີ້ກຳລັງປູກ ພໍຮອດລະດູປູກແລ້ວນີ້ ກຳລັງຂົນຂຶ້ນລົດສອງທິດນີ້ ເອົາໄປສອງຖ້ຽວ ສອງຄັນ ສາມຄັນນີ້ແຫຼະ. ນາງໃຫຍ່ນາງກາງກໍເມື່ອຍເດ້ນີ້ ສອງລົດ. ຕັ້ງຂຶ້ນຕິ ບໍ່ໄດ້ບໍ່? ມັນຢາກກິນນ້ຳຫວານແຮງ ຢາກໄປຮອດເຮັດເລີຍ. ຢາກກິນແຮງເນາະ ເຮັດເຂົ້າຕົ້ມແດ່ ບໍ່ໄດ້ຊື້ກ້ວຍຊ້ຳອາທິດນີ້. ຕູ້ງາມນີ້ຕູ້ ຈູ້ ໂອ້ຍ ຕົ້ນມ່ວງ.